ໃນວັນທີ 30 ເມສາ 2024 ທີ່ຜ່ານມານີ້, ພາຍຫຼັງສຳເລັດໃນການຈັດງານບຸນປີໃໝ່ລາວ ພ.ສ. 2567 ແລະ ສະເຫຼີມສະຫຼອງປີທ່ອງທ່ຽວລາວ ຄ.ສ. 2024 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ, ໃນຕອນເຊົ້າກໍໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນ, ໃນຕອນແລງແມ່ນໄດ້ມີພິທີສູດປະລິດຕະມຸງຄຸນ ນຳພາໂດຍ ສາທຸ ອ່ອນແກ້ວ ກິດຕິພັດໂທ ຄະນະປະຈຳອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນແຂວງຫຼວງພະບາງ, ພ້ອມດ້ວຍພະເຖລະນຸເຖລະ ອອກຕົນຍາດໂຍມ. ພາຍຫຼັງສຳເລັດກໍໄດ້ຈັດພິທີບາສີສູ່ຂວັນໃຫ້ການນຳຂອງນະຄອນຫຼວງພະບາງ, ເຊິ່ງນຳພາໂດຍທ່ານ ວຽງທອງ ຫັດສະຈັນ ເຈົ້ານະຄອນຫຼວງພະບາງ, ມີການນຳທຸກຂັ້ນ, ພ້ອມດ້ວຍພະນັກງານຫຼັກແຫຼ່ງຂອງນະຄອນ, ນາງສັງຂານທັງເຈັດ, ນາຍບ້ານວຽງໃໝ່ ໄດ້ນຳພາເຖົ້າແກ່ອາວຸໂສ ຜູ້ຊົງຄຸນວຸດທິ ພາຍໃນບ້ານວຽງໃໝ່ເຂົ້າຮ່ວມ. ເພື່ອບໍ່ເປັນການລະຮີດໃຫ້ເສຍໝອງ, ລະຄອງໃຫ້ເສຍເຊົ້າ, ພິທີສູດປະລິດຕະມຸງຄຸນ ແລະ ບາສີສູ່ຂວັນ ກໍແມ່ນພິທີໜຶ່ງທີ່ນອນຢູ່ໃນຮີດ 12 ຄອງ 14 ຂອງຊາວຫຼວງພະບາງ, ໂດຍສະເພາະແມ່ນໃນປາງບຸນປີໃໝ່ລາວຂອງທຸກໆປີ, ແມ່ນແຕ່ລະຄອບຄົວທີ່ມີເງື່ອນໄຂກໍໄດ້ນິມົນພະສົງສາມະເນນ ສູດປະລິດຕະມຸງຄຸນຢ່າວເຮືອນ ທີ່ຢູ່ອາໄສ ເພື່ອເສຍເຄາະເສຍນາມ, ປັດເປົ່າສິ່ງຊົ່ວຮ້າຍ ຫຼື ສິ່ງທີ່ບໍ່ດີ, ສິ່ງທີ່ບໍ່ເປັນມຸງຄຸນໃຫ້ຖິ້ມໄປໃນປີເກົ່າ, ຕ້ອນຮັບປີໃໝ່ແລ້ວ ຂໍໃຫ້ມີແຕ່ໂຊກແຕ່ໄຊ, ມີສິ່ງດີໆເຂົ້າມາສູ່ສະມາຊິກຄອບຄົວ. ຫຼັງຈາກນັ້ນກໍໄດ້ມີພິທີບາສີສູ່ຂວັນໃຫ້ຄົນພາຍໃນຄອບຄົວ ເພື່ອຮັບໂຊກຮັບພອນໃນປີໃໝ່. ທາງການນຳຂອງນະຄອນຫຼວງພະບາງ ພາຍຫຼັງສຳເລັດເສັດສິ້ນໃນການຈັດງານບຸນປີໃໝ່ລາວ, ເຊິ່ງການຈັດງານບຸນໃນປີນີ້ເປັນປີສຳຄັນຍິ່ງ, ທັງເປັນການຈັດງານບຸນປີໃໝ່ລາວ ພ.ສ. 2567 ແລະ ສະເຫຼີມສະຫຼອງປີທ່ອງທ່ຽວລາວ ຄ.ສ. 2024 ເຊິ່ງໄດ້ຮັບຄວາມນິຍົມຊົມຊອບ ແລະ ໄດ້ຮັບການຍ້ອງຍໍສັນລະເສີນຈາກການນຳຂັ້ນສູງ, ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ການຈັດພິທີສູດປະລິດຕະມຸງຄຸນຫ້ອງການ ພ້ອມທັງບາສີໃຫ້ການນຳ, ພະນັກງານຫຼັກແຫຼ່ງຂອງນະຄອນຫຼວງພະບາງ ແລະ ນາງສັງຂານທັງເຈັດ ຕາມທີ່ໄດ້ສືບທອດກັນມາແຕ່ເຊັ່ນບັນພະບຸລຸດ. ອີກຢ່າງໜຶ່ງກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂອງນະຄອນຫຼວງພະບາງ ທີ່ໄດ້ເອົາໃຈໃສ່ປະຕິບັດແຜນພັດທະນາເສດຖະກິດ ກໍຄືການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 8 ຂອງອົງຄະນະພັກແຂວງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງພະບາງ. ໃນໄລຍະ 1 ປີຜ່ານມາເຫັນວ່າ ມີທ່າບາດກ້າວຂະຫຍາຍຕົວໄປຕາມທິດທາງແຜນພັດທະນາເສດຖະກິດທີ່ພັກລັດໄດ້ວາງອອກ. ໃນປີນີ້ເຫັນວ່າມີບາງວຽກງານກໍພົບຄວາມຫຍຸ້ງຍາກຫຼາຍປະການ, ເປັນຕົ້ນແມ່ນສະພາບແວດລ້ອມພາກພື້ນ ແລະ ສາກົນ, ກໍຄືພາຍໃນປະເທດມີຫຼາຍບັນຫາທີ່ສະຫຼັບຊັບຊ້ອນ, ມີທັງສິ່ງເອື້ອອຳນວຍຄວາມສະດວກທີ່ເປັນເງື່ອນໄຂໃນການເຊື່ອມໂຍງລະຫວ່າງນະຄອນຫຼວງພະບາງກັບບັນດາປະເທດອ້ອມຂ້າງ, ກໍຄືອົງການຈັດຕັ້ງສາກົນທາງດ້ານເສດຖະກິດສັງຄົມ, ວັດທະນະທຳ ແລະ ການທ່ອງທ່ຽວ. ແຕ່ພ້ອມກັນນັ້ນກໍມີດ້ານທີ່ເປັນສິ່ງທ້າທາຍທົດສອບ ທີ່ສ້າງຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ງົບປະມານ, ໄພພິບັດທຳມະຊາດ, ປາກົດການຫຍໍ້ທໍ້ດ້ານຕ່າງໆ, ບວກກັບອິດທິກຳລັງປໍລະປັກ ບໍ່ລົດລະກົນອຸບາຍດຳເນີນສົງຄາມຈິດຕະສາດມ້າງພາຍໃນ. ແຕ່ເຖິງຢ່າງໃດກໍຕາມ, ຄະນະພັກ, ອົງການປົກຄອງແຕ່ລະຂັ້ນ ຍັງໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເປັນວຽກບຸລິມະສິດສຳຄັນແຫ່ງການນຳພາຊີ້ນຳຂອງຕົນ, ດ້ວຍການຄົ້ນຄວ້າຫັນມະຕິ, ຄຳສັ່ງ ມາເປັນແຜນການ, ໂຄງການ, ກິດຈະກຳອັນລະອຽດ, ໄດ້ກຳນົດຈຸດສຸມພັດທະນາແຕ່ລະປະເພດໃນການພັດທະນາ ເພື່ອສ້າງເປັນນະຄອນຫຼວງພະບາງໃຫ້ເປັນນະຄອນອັດສະລິຍະໃນອະນາຄົດ.